ໃນຕອນເຊົ້າຂອງວັນທີ 4 ເມສາ 2025 ຢູ່ທີ່ສຳນັກງານປົກຄອງເມືອງປາກຊັນ, ຄະນະພັກຄະນະບັນຊາກຳລັງປ້ອງກັນຄວາມສະຫງົບເມືອງປາກຊັນ ແຂວງບໍລິຄຳໄຊ ໄດ້ຈັດພິທີວາງກະຕ່າດອກໄມ້ ໄຕ້ທູບ ແລະ ໄວ້ອາໄລເຖິງບັນພະບຸລຸດຢູ່ອະນຸສອນສະຖານຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ, ພ້ອມທັງຈັດພິທີປາຖະກະຖາເນື່ອງໃນວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 64 ປີ, 5 ເມສາ ເປັນປະຫວັດສາດສຳຄັນຂອງຊາດ, ຂອງພັກ, ຂອງກຳລັງປ້ອງກັນຄວາມສະຫງົບທີ່ໝູນວຽນມາຄົບຮອບອີກວາລະໜຶ່ງ. ໃຫ້ກຽດເຂົ້າຮ່ວມເຊື່ອມຊຶມຂຶ້ນປາຖະກະຖາໂດຍສະຫາຍ ແສງອາລຸນ ແສງອາພອນ ເລຂາຄະນະບໍລິຫານງານພັກເມືອງ, ປະທານກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບເມືອງປາກຊັນ, ສະຫາຍພັນໂທ ປະສັນ ຫຼວງພິທັກ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງປາກຊັນ, ມີບັນດາສະຫາຍຄະນະປະຈຳພັກເມືອງ, ກຳມະການພັກເມືອງ, ຄະນະພັກ, ຄະນະບັນຊາກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ສະມາຊິກພັກ, ພະນັກງານ, ພ້ອມດ້ວຍອົງການຈັດຕັ້ງ, ພ້ອມດ້ວຍອົງການປົກຄອງບ້ານ ພາຍໃນເທດສະບານເມືອງປາກຊັນ ເຂົ້າຮ່ວມຢ່າງພ້ອມພຽງ. ໃນພິທີ, ສະຫາຍ ແສງອາລຸນ ແສງອາພອນ ໄດ້ຍົກໃຫ້ເຫັນເຖິງການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງກຳລັງປ້ອງກັນຄວາມສະຫງົບຕະຫຼອດໄລຍະ 64 ປີ. ການກຳເນີດຂອງກຳລັງປ້ອງກັນຄວາມສະຫງົບປະຊາຊົນລາວ ແມ່ນມີຄວາມໝາຍຄວາມສຳຄັນທາງດ້ານການເມືອງອັນໃຫຍ່ຫຼວງໃນປະຫວັດສາດຂອງຊາດລາວ ແລະ ແມ່ນເຫດການປະຫວັດສາດໜຶ່ງທີ່ສຳຄັນຂອງຊາດ, ແມ່ນບາດກ້າວຂະຫຍາຍຕົວຂອງການປະຕິວັດ, ແມ່ນກຳລັງປະກອບອາວຸດປະຕິວັດໜຶ່ງທີ່ແຫຼມຄົມຂອງພັກ ເພື່ອປົກປັກຮັກສາພັກລັດ, ປົກປ້ອງແນວທາງ ແລະ ປົກປ້ອງອຸດົມການສັງຄົມນິຍົມ, ແມ່ນກຳລັງທີ່ມີການຈັດຕັ້ງນຳພາບັນຊາ, ສຶກສາອົບຮົມໂດຍກົງ, ເດັດຂາດ ແລະ ຮອບດ້ານຈາກພັກປະຊາຊົນປະຕິວັດລາວ, ມີຄວາມບໍລິສຸດ, ຈົງຮັກພັກດີຕໍ່ປະເທດຊາດ, ຕໍ່ພັກ, ຕໍ່ປະຊາຊົນ ແລະ ເພື່ອຮັບໃຊ້ສິດຜົນປະໂຫຍດຂອງປະຊາຊົນຢ່າງແທ້ຈິງ. ໂອກາດນີ້ໃນຕອນທ້າຍຂອງພິທີ ເພື່ອສະແດງເຖິງຜົນງານອັນຍິ່ງໃຫຍ່ຂອງກຳລັງປ້ອງກັນຄວາມສະຫງົບເມືອງປາກຊັນ ໃນການຈັດຕັ້ງປະຕິບັດໜ້າທີ່ວຽກງານ, ທັງເປັນຂະບວນການສະເຫຼີມສະຫຼອງວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 64 ປີ ແລະ ພ້ອມທັງອວຍພອນຕ້ອນຮັບປີໃໝ່ລາວທີ່ຈະມາເຖິງ, ສະຫາຍ ແສງອາລຸນ ແສງອາພອນ ຕາງໜ້າອົງການປົກຄອງເມືອງປາກຊັນ ໄດ້ມີກະຕ່າຂອງຂວັນອວຍພອນ ມອບໃຫ້ຄະນະພັກ, ຄະນະບັນຊາການປ້ອງກັນຄວາມສະຫງົບເມືອງປາກຊັນ ດ້ວຍຄວາມອົບອຸ່ນ.